ເນາະ. ເອົາຈັກ 10 ຜືນນີ້ກໍ 5 ລ້ານແລ້ວເດ້. ອັນນັ້ນກໍຊາວໆເນາະ 24 ບໍ່ ຊາວໆ. ໂອ້ ກໍບໍ່ຮູ້ວ່າມື້ນີ້ມີບັນຍາກາດມັນຮ້ອນຫຼາຍທຸກຄົນ. ມາແຖວໝູ່ບ້ານເຂດຊົນນະບົດ ຊົນເຜົ່າບຣູເມືອງກອງນີ້ແຫຼະທຸກຄົນ. ມາມື້ນີ້ພາພີ່ໆນ້ອງໆມາຮັບຊົມ. ຜູ້ໃດເຂົ້າເບິ່ງຄລິບນີ້ແລ້ວ ຢ່າລືມກົດຕິດຕາມ ຝາກກົດໄລກົດແຊໃຫ້ເດີທຸກຄົນ. ສະບາຍດີສາວຊິວ. ສະບາຍດີ. ໂອ້ຍ ຕາມສິ້ນເນາະ. ຂະຫຍັນອີ່ຫຼີເຈົ້າເນາະ. ເວລາໃຫ້ຕາອັນນີ້ກີຕາຕີເດ້ເກ. ຕີເກ. ເພິ່ນວ່າເຈັບແອວເດີທຸກຄົນເດີ ເວລານັ່ງຕຳຫູກແບບນີ້ທຸກຄົນ ຕຳຜ້າຖົງແບບນີ້ ເພິ່ນວ່າເຈັບແອວເນາະ ສາວຊິວເນາະ. ໂອ້ຍ ທຸກຄົນ ກໍເປັນຕາລຳບາກ. ຄັນວ່າບໍ່ໄດ້ເຮັດກໍບໍ່ມີວຽກເຮັດຢູ່ລ້າໆເນາະ. ເອົາໄປເອົາຂີ້ດົງຄົວບໍ່? ອັນໃດ? ດົງຄົວ ປືດ. ຂໍອະນຸຍາດກ່ອນ ນ້ອງເຮັດ ຂໍອະນຸຍາດທຸກຄົນເດີ. ໂອ້ ແພງເນາະ. ເອົາຈັກ 10 ຜືນນີ້ກໍ 5 ລ້ານແລ້ວເດ້. ອັນນັ້ນກໍຊາວໆເນາະ 24 ບໍ່ ຊາວໆ. ໂອ້ ເນາະ ບັນຍາກາດຍາມແລງ ແຖວເຫຍຕູ້ ຕື້ໃຫ້ລ້ານໜຶ່ງ. ເອົາ ວັນຊວນຍານະປະໄດແຊມອາຍເຂົາຢາ ຕະໄປວິລເຈວິລເຢິງ ຕະໄງໃນກະເປີທີ່ວິລພູນມັກມີຄືເກົ່າ. ກໍຝາກພີ່ໆນ້ອງໆມາຮັບຊົມນຳກັນ. ເຊັ່ນນີ້ກູຄິດໄປ ນິຈິດັບລາດ ຕຶກເຮນີ້ ມັນຈິສະມາກີ ກໍມາໃຫ້ ກໍມາໃຫ້. ເອົາ ສະບາຍດີ ທັງພາຍໃນ ແລະ ຕ່າງປະເທດ ກໍມາຮັບຊົມກັນໄດ້ທຸກຄົນ. ມື້ນີ້ກໍມາທີ່ບ້ານພູມີເມືອງມີຄືເກົ່າ ມາຫາສາວເຊົາກັບສາວຊິວທຸກຄົນ. ກໍບໍ່ຮູ້ວ່າມື້ນີ້ມີບັນຍາກາດ ມາແຖວໝູ່ບ້ານເຂດຊົນນະບົດ ຊົນເຜົ່າບຣູເມືອງກອງນີ້ແຫຼະທຸກຄົນ. ມາມື້ນີ້ພາພີ່ໆນ້ອງໆມາຮັບຊົມ. ຜູ້ໃດເຂົ້າເບິ່ງຄລິບນີ້ແລ້ວ ຢ່າລືມກົດຕິດຕາມ ຝາກກົດໄລກົດແຊໃຫ້ເດີທຸກຄົນ. ສະບາຍດີສາວຊິວ. ສະບາຍດີ. ໂອ້ຍ ຕາມສິ້ນເນາະ. ຂະຫຍັນອີ່ຫຼີເຈົ້າເນາະ. ເວລາໃຫ້ຕາອັນນີ້ກີຕາຕີເດ້ເກ. ຕີເກ. ເພິ່ນວ່າເຈັບແອວເດີທຸກຄົນເດີ ເວລານັ່ງຕຳຫູກແບບນີ້ທຸກຄົນ ຕຳຜ້າຖົງແບບນີ້ ເພິ່ນວ່າເຈັບແອວເນາະ ສາວຊິວເນາະ. ໂອ້ຍ ທຸກຄົນ ກໍເປັນຕາລຳບາກ. ຄັນວ່າບໍ່ໄດ້ເຮັດກໍບໍ່ມີວຽກເຮັດຢູ່ລ້າໆເນາະ. ເອົາໄປເອົາຂີ້ດົງຄົວບໍ່? ອັນໃດ? ດົງຄົວ ປືດ. ຈິບຕີດົງເລີຍ ຄືເຈີເκλາ ກູດາ ມາຢູ່ກັບເພິ່ນທີ່ນີ້ ກູມຸດດົງເນຍ. ປາດໂທ້ ຄວາມຂະຫຍັນຊາວເຂດຊົນນະບົດຊົນເຜົ່າເມືອງກອງທຸກຄົນ. ໄດ້ບໍ່? ຫ້ອງນອນເຈົ້ານີ້ໄດ້ເນາະ ເພາະວ່າບ່າວຕາຢາກໄປເບິ່ງ ເພາະວ່າມີ FC ໃຫ້ບ່າວຕາຖ່າຍລອງເບິ່ງຕອນໂຈນຂຶ້ນບ້ານມາປຸ້ນ ສອງອ້າຍນ້ອງນອນຢູ່ຫ້ອງນີ້ທຸກຄົນ. ກໍຄືໂຈນຂຶ້ນແບບໃດ ຄືຂຶ້ນໄດ້ ກໍຄືເອື້ອຍຂອງນ້ອງຕື່ນຂຶ້ນມາກໍຄືເຫັນໂຈນເຂົ້າຫ້ອງເລີຍ. ໂອ້ ຕອນໂຈນຂຶ້ນບ້ານກໍຄືເອື້ອຍນ້ອງບໍ່ໄດ້ຍິນເລີຍບໍ່ນ້ອງ? ບໍ່ຮູ້ເລີຍ. ໂອ້ ຫຼັງຈາກໂຈນຂຶ້ນບ້ານແລ້ວກໍຄືໂຈນເອົາຫຍັງມາຈີ່? ເອົາມີດຫຼືວ່າຈັ່ງໃດ? ເອົາມີດ. ເອົາມີດບໍ່? ໃຫຍ່ບໍ່? ນ້ອຍ. ມີດນ້ອຍ. ໂອ້ ກໍຄືມີຊາວບ້ານມາຊ່ອຍຢູ່ບໍ່ນ້ອງ? ບໍ່ມີເລີຍ. ພີ່ນ້ອງ ກໍຄືຍາມທີ່ໂຈນຂຶ້ນບ້ານນີ້ ຍາມລະດູໜ້າຝົນຫຼືວ່າຈັ່ງໃດ? ຝົນ. ຍາມຝົນຕົກບໍ່? ໂອ້ ກໍເລີຍເອື້ອຍຂອງນ້ອງຮ້ອງ ກໍຄືຊາວບ້ານບໍ່ໄດ້ຍິນເນາະ. ເອົາ ທຸກຄົນເອີຍ ມື້ນີ້ກະຊິຖາມຂ່າວໆເລື່ອງລາວນ້ອງ ຕອນນັ້ນກະບໍ່ຄິດບໍ່ຝັນວ່າມີໂຈນຂຶ້ນບ້ານນ້ອງ ທຸກຄົນເອີຍ. ເຫັນແລ້ວກໍສົງສານເດ້ ພໍ່ແມ່ກໍບໍ່ມີອີກ ມີໂຈນມາປຸ້ນອີກ. ຢ້ານນ້ອງໄດ້ທອງບໍ່ ຄືໂຈນມາປຸ້ນຢູ່ບ້ານ? ບໍ່ມີເລີຍ ເງິນກໍບໍ່ມີ. ເງິນກໍບໍ່ມີ. ອໍ ລະໂຈນຊິເອົາຫຍັງມາປຸ້ນ? ເອົາຊົງເສື້ອຫຼືວ່າຈັ່ງໃດ? ບໍ່ຮູ້. ຊິເອົາໂຕເຈົ້າບໍ່? ບໍ່ແມ່ນນ້ອງມີສິນຕຳເອງຫຼາຍບໍ່? ບໍ່ແມ່ນນ້ອງມີສິນ ບໍ່ມີບໍ່? ໂອ້ ນ້ອງລະງົງຄືກັນເນາະ ວ່າຊິໂຈນຂຶ້ນບ້ານ ຈັກໂຈນຊິປຸ້ນຫຍັງເນາະ. ພີ່ນ້ອງເອີຍ ເອົາລະ ລະເອື້ອຍຂອງນ້ອງໄປໃສຕອນນີ້? ໄປໃສເອື້ອຍນ້ອງນະ? ໄປ ປະກົດແຕ້ ຢູ່ຕາລ່າງເຮືອນບໍ່? ຕາລ່າງເຮືອນ. ເອີ້ນເອື້ອຍເຈົ້າຂຶ້ນເຮືອນນີ້ເດີ ເອີ້ນແດ່ ເຈົ້າເອີ້ນວ່າຈັ່ງໃດເອື້ອຍນະ? ຍິກຄິ້ວຕິ ເທີນທຸກຄົນ. ເອົາ ທຸກຄົນ ຕອນນີ້ນ້ອງກະມາເອີ້ນເອື້ອຍຂອງເພິ່ນກ່ອນເດ້ ເຫັນແລ້ວກໍສົງສານເນາະ. ແມ່ນ ສົງສານອີ່ຫຼີ ສົງສານ ສົງສານຫຼາຍເລີຍທຸກຄົນ ເຫັນແລ້ວກໍສົງສານ. ແຕ່ເກົ່ານະກະສັງກະສີນີ້ກໍຍັງບໍ່ໄດ້ໃສ່ເນາະ. ຍັງບໍ່ໃສ່ ໃສ່ແຕ່ຜ້າບັດ ມັນເປື່ອຍ ມັນມູນເບິດ. ແມ່ນ ເນາະ. ຫຼັງຈາກຕອນນ້ອງໃສ່ຜ້າບັດກໍບໍ່ມີໂຈນເດ້. ບໍ່ມີເນາະ. ຫຼັງຈາກບ່າວຕາແອ້ມເບິດ ອັນນີ້ກໍຄືປ້ອງກັນໂຈນລະ ບໍ່ໃຫ້ປຸ້ນ ໂຈນບໍ່ໃຫ້ປຸ້ນ ສຸດທ້າຍປຸ້ນຂຶ້ນໄດ້ເສີຍ. ໂອ້ ໂຈນຂຶ້ນໄດ້ເສີຍເນາະ. ແຕ່ສຸດທ້າຍກໍຄືນ້ອງບຸນອີ່ຫຼີທີ່ນ້ອງໄດ້ຍິນສຽງສັງກະສີ ໂອ້ ເວລາໂຈນຂຶ້ນບ້ານນີ້ ມັນຮ້ອງຕຶງໆ ນ້ອງກໍເລີຍຕື່ນ ເຫັນບໍ່? ຕື່ນມາເລີຍເນາະ. ແມ່ນ ມັນແປກຫຼາຍ ຈົນສະດຸ້ງຕື່ນ. ແມ່ນ. ສາວຊິວແມ່ນສາວ ສາວຊິວ ສາວຊິວເນາະ. ສາວໆ ຄື ມາແລ້ວບໍ່ເອື້ອຍເຈົ້ານະ? ໂອ້ ອໍ ເອື້ອຍຄົນງາມເນາະ. ມາແລ້ວເນາະ. ສະບາຍດີ ສະບາຍດີເດີສາວ ສະບາຍດີ. ວ່າຈະໄປໃສເນາະ? ແຕ້ມຮູບ ແຕ້ມຮູບ. ອໍ ຕຳຊີ້ນບໍ່? ແຕ້ມຮູບ ເຈົ້າ ຕຳຮູບ. ເຈົ້າຕຳຊີ້ນຫຍັງ? ຊີ້ນຈົກ. ອໍ ຊີ້ນຈົກ. ອັນນີ້ຄືນ້ອງເນາະ. ແມ່ນ. ຜູ້ນີ້ຄືເອື້ອຍ. ສອງອ້າຍນ້ອງ ນີ້ລະພີ່ນ້ອງເອີຍ ສອງອ້າຍນ້ອງຢູ່ນຳກັນສາມຄົນ ແລ້ວກະອ້າຍເພິ່ນແດ່ ອ້າຍເພິ່ນ ອ້າຍກະຍັງບໍ່ໄດ້ເມຍບໍ່? ບໍ່ໄດ້ ຍັງບໍ່ໄດ້. ເອົາເງິນນີ້ນ້ອງ ໃສ່ວ່ານ້ອງວ່າຊິໃຫ້ນັ້ນນຳເອື້ອຍເອົາໄວ້ ເອົາໄວ້ນຳ ບໍ່ໃຫ້ເອື້ອຍແລ້ວບັດນີ້. ບໍ່ ສາວຊິວ ມື້ນີ້ອ້າຍຖາມນ້ອງໄດ້ບໍ່? ໄດ້. ກໍຄືຕອນນັ້ນກໍຄືມີໂຈນຂຶ້ນບ້ານນ້ອງແທ້ບໍ່? ໂອ້ ຂຶ້ນຢູ່ຫ້ອງເລີຍບໍ່ນ້ອງ? ມັນມີຈັກຄົນໂຈນນ້ອງ? ຜູ້ໜຶ່ງ ຜູ້ໜຶ່ງ ຜູ້ໜຶ່ງ. ນ້ອງນອນກັບຜູ້ໃດ? ມີໂຈນຂຶ້ນບ້ານຜູ້ໃດ? 20 ປາຍ 20 ປາຍບໍ່? ໂອ້ ໂອ້ 20 ປາຍ. ຫຼັງຈາກນັ້ນໂຈນຂຶ້ນບ້ານປະມານຈັກໂມງນ້ອງ? ປະມານ 2 ໂມງ 2 ໂມງດຶກ. ໂອ້ 2 ໂມງກາງຄືນ 2 ໂມງກາງຄືນເລີຍເນາະ. ພີ່ນ້ອງເອີຍ ໂຈນຂຶ້ນບ້ານກໍຄືນ້ອງ ນ້ອງຈຳໄດ້ບໍ່ໜ້າບໍ່? ຈຳ ແຕ່ຂ້ອຍບໍ່ກ້າເປີດ ບໍ່ກ້າເປີດເຜີຍ ບໍ່ກ້າເປີດເຜີຍເນາະ. ໂອ້ ຂ້ອຍມັນທຸກ ຂ້ອຍຢ້ານ. ໂອ້ ເນາະ ຢ້ານເຂົາເຈົ້າມາຂ້າເນາະ. ແມ່ນ. ກໍຄືໂຈນນະກະບໍ່ໄດ້ປິດໜ້າປິດຕາເລີຍ. ລາວປິດ ແຕ່ຂ້ອຍຈຳໄດ້. ອໍ ຈຳໄດ້ ໂອ້ ຄົນບ້ານດຽວກັນເນາະ. ໂອ້ ທຸກຄົນ ກໍຄືສາເຫດທີ່ນ້ອງບໍ່ຢາກເປີດເຜີຍໃນຊາວໝູ່ບ້ານຮູ້ຈັກ ຢ້ານນ້ອງເປີດເຜີຍກໍຢ້ານໂຈນມາອີກຮອບທີສອງ ຢ້ານ ແມ່ນ ຕາຍ ເພາະວ່ານ້ອງຍາກຈົນເດ້. ແມ່ນ. ໂອ້ ເຫັນແລ້ວກໍສົງສານເລີຍພີ່ນ້ອງເນາະ ເລົ່າ ແມ່ນເນາະ ວິຖີຊີວິດ ກໍຄືມື້ນັ້ນກໍຄືມີຊາວບ້ານກັບມາຊ່ອຍນ້ອງບໍ່? ບໍ່ມີ ບໍ່ມີເລີຍ ບໍ່ມີເລີຍ. ນ້ອງສອງຄົນຮ້ອງເອີ້ນຊາວບ້ານຄືກັນບໍ່? ແມ່ນ ບໍ່ໄດ້ຍິນ. ຝົນຕົກແຮງເນາະ. ໂຈນໄດ້ຫຍັງມື້ນັ້ນ? ໂຈນເຂົ້າຫ້ອງມາປຸ້ນນ້ອງ. ເຮົາບໍ່ໄດ້ຫຍັງ ເຮົາເຫັນ ເຈົ້າຕື່ນສາກ່ອນເນາະ. ຕື່ນກ່ອນກໍຄືພໍດີນ້ອງສູ້ຫຼືບໍ່ກັບໂຈນບໍ່? ສູ້. ໂອ້ ເຮົາເອີ້ນນາງໄປຊ່ອຍແດ່. ໄປນອນບໍ່ໄດ້ ບໍ່ໄດ້ສະຕິ. ບໍ່ມີສະຕິເລີຍເນາະ ບໍ່ມີສະຕິເລີຍ. ເຈົ້າເອີ້ນກໍບໍ່ລຸກເລີຍ ບໍ່ຮູ້ເມື່ອເລີຍເນາະ. ໂອ້ ໄດ້ຍິນຂ່າວໆໃນຊາວໝູ່ບ້ານເຂົາເວົ້າວ່າເຈົ້າຖືກມີດໃນແຂນແມ່ນບໍ່ນ້ອງ? ຖືກໝ່ອງໃດ? ໂອ້ ໂອ້ ເນາະ ແຮງເຕີບເລີຍເນາະ. ເບິ່ງທຸກຄົນເດ້ ເປັນແປວເລີຍເນາະ ເປັນແປວເລີຍເດ້ທຸກຄົນ. ອັນນີ້ກໍຄືສຳລັບມີດໂຈນປຸ້ນມື້ນັ້ນບໍ່ນ້ອງ? ກໍຄືນ້ອງຕໍ່ສູ້ກັບໂຈນ ສ່ວນສາວໄປບໍ່ໄດ້ຊ່ອຍເລີຍບໍ່ ຫຼືວ່າຈັ່ງໃດ? ລາວຊ່ອຍ ເຮົາເອີ້ນລາວຊ່ອຍ. ພໍດີໂຈນລົງເລີຍແຕ່ເຮືອນ ແລ້ວກະໂຈນບອກຈັ່ງໃດນ້ອງໆສອງຄົນ? ຫ້າມບອກ ບອກຫຍັງເລີຍ ລາວເກັບມີດເອົາກິນແລ້ວກໍອອກ ອອກ. ໂອ້ ເນາະ ເກັບມີດຄືນແລ້ວ ໂຈນເອົາຫຍັງ? ໂຈນນະດຶງຫຍັງ? ເອົາດຶງປະຕູນີ້. ເຂົ້າ ໂຈນເຂົ້າຢູ່ໃນຫ້ອງນະ ເຂົ້າບໍ່? ເຂົ້າ. ແມ່ນເຫັນກະເປົາເຫັນອີ່ຫຍັງບໍ່ຢູ່ໃນນະ? ບໍ່ມີຫຍັງ. ເງິນຄຳຊຳແກ້ວກໍມີບໍ່ນ້ອງ? ບໍ່ມີບໍ່? ໂອ້ ບໍ່ມີທຸກຄົນ. ເອົ້າ ສາວຊິວ ສາວສາວ ຕອນນີ້ອ້າຍຂໍເຂົ້າໄປເບິ່ງໄດ້ບໍ່ຫ້ອງນອນ? ໄດ້. ຫຼັງຈາກທີ່ອ້າຍເຮັດໃຫ້ກໍຄືບ່າວຕາກໍບໍ່ໄດ້ອັບເດດໃຫ້ FC ຮັບເຊິ່ງນຳກັນເລີຍ. ໄປເບິ່ງນຳກັນ. ຂໍອະນຸຍາດກ່ອນ ນ້ອງເຮັດ ຂໍອະນຸຍາດທຸກຄົນເດ້. ໂອ້ ຕອນລາບໍ່ກັບບ່າວຕາມາຕອນນັ້ນ ໂອ້ ຕອນນັ້ນເຂົາໃສ່ແຕ່ຜ້າບັດບໍ່? ບໍ່ ໂອ້ ສັງກະສີນີ້ຍັງບໍ່ມີເນາະ. ບໍ່ມີ. ໂອ້ ທຸກຄົນ ນ້ອງກໍຍັງນອນບໍ່ຈຸດນີ້? ຢູ່ນີ້ເລີຍ ໂຈນຢູ່ ເຂົ້າໄປຫາເຈົ້າເລີຍບໍ່? ໂອ້ ສະແດງວ່າໂຈນຢູ່ກາງເລີຍ. ຂ້າງນີ້ຄືສາວໄປ ທາງໂນ້ນຄືເຈົ້າ. ໂອ້ ທຸກຄົນເອີຍ ຫ້ອງນອນນ້ອງກະປະມານສ່ຳນີ້ເນາະ. ໂອ້ ຊຸມພໍ່ທຸກຄົນເອີຍ ດຽວນີ້ກໍຄືນ້ອງບໍ່ໄດ້ນອນເລີຍ. ບໍ່ໄດ້ນອນເລີຍເນາະ. ພີ່ນ້ອງອີກບໍ່? ບໍ່ແມ່ນ ເຮົານອນ. ຈະນອນ. ແມ່ນ. ເຄື່ອງສະໜອງເອົາໄວ້ຢູ່ໃສ? ເຄື່ອງອັນນີ້ ແມ່ນ. ປະຢູ່ນີ້. ອໍ ປະຢູ່ນີ້ ຫ້ອຍໄວ້ບໍ່? ໂອ້ ແຕ່ເກົ່ານະຍັງບໍ່ໄດ້ໃຊ້ທຸກຄົນເອີຍ ເວລາຝົນມາກໍສາດເຂົ້າມາເນາະ. ໄປແຂກ. ເຈົ້າໄປແຂກມື້ນັ້ນເນາະ. ໄປບ້ານອື່ນ. ໂອ້ ໄປວຽກທຸກຄົນ ໄປວຽກບ້ານອື່ນ ກໍມີແຕ່ເອື້ອຍເຈົ້າກັບສາວໄປເນາະ. ໂອ້ ທຸກຄົນເອີຍ ກໍນ້ອງໃຈເກັ່ງປານນັ້ນເນາະ. ແມ່ນ ເກັ່ງຂະໜາດເລີຍ ໃຈກ້າເລີຍ. ຍອມຮັບ ຍອມຮັບວ່າເກັ່ງອີ່ຫຼີທຸກຄົນ. ກໍບໍ່ມີຫຍັງ ສາມາດຮັບມີດໄດ້ເດ້ເພິ່ນເດ້. ບໍ່ມີຫຍັງກໍຍັງຊິສູ້ເນາະ. ແມ່ນ. ກໍຍັງຊິລັກທຸກຄົນເອີຍ. ເບິ່ງເຄື່ອງຂອງນ້ອງປະມານສ່ຳນີ້ ຊິມີຫຍັງ ຖ້າມີເງິນຄຳກໍຈັກຊິເອົາໄວ້ຢູ່ໃສເນາະ. ບໍ່ມີເງິນຄຳກໍຍັງຊິໄປລັກເອົາທຸກຄົນເອີຍ. ເພາະວ່າມື້ນັ້ນເປັນມື້ທີ່ວ່າຝົນຕົກແຮງບໍ່? ອໍ ໂຈນກະແຕ່ວ່າເອົາແບບມື້ທີ່ມັນງຽບໆເນາະ ພໍດີຊາວບ້ານບໍ່ໄດ້ຍິນ. ເຈົ້າຮ້ອງດັງບໍ່? ຮ້ອງດັງແຕ່ບໍ່ມີໃຜໄດ້ຍິນ. ໂອ້ ເຈົ້າຮ້ອງວ່າຈັ່ງໃດ? ເຂົາລຽກປ້າເຮົາ ລຽກທາງບ້ານ. ອໍ ເອີ້ນປ້າເຈົ້າເນາະ. ຄືວ່າແຫຼະ ນອນຫຼັບ 2 ໂມງເນາະ. ເອົາ ທຸກຄົນເອີຍ ກະຊິປະມານສ່ຳນີ້ເນາະ ເຄື່ອງຂອງນ້ອງກະປະມານສ່ຳນີ້ເດ້. ໂຈນກະຍັງມາລັກ. ຕອນພໍ່ແມ່ນ້ອງເສຍນະ ປະມານຈັກປີຊະນ້ອງ? ບໍ່ຮູ້ເລີຍ. ໂອ້ ຄືຈຳໜ້າພໍ່ແມ່ບໍ່ໄດ້ແລ້ວເນາະ. ໜ້າແມ່ຈຳ ໜ້າພໍ່ບໍ່ໄດ້ຈຳ. ຈຳບໍ່ໄດ້ແລ້ວເນາະ ແຕ່ໜ້າແມ່. ສາວ ສາວຊິວເດ້? ໜ້າແມ່ຈຳໄດ້ ແຕ່ພໍ່ບໍ່ໄດ້. ອໍ ຕອນນີ້ນະ ສາວນ້ອງຈັກປີແລ້ວ? 19. 19 ເອື້ອຍໄດ້ 20. ນ້ອງຜູ້ໃດ ນ້ອງຜູ້ນີ້ນ້ອງ? ແມ່ນ. ນີ້ເອື້ອຍ ນ້ອງກໍ 19 ເອື້ອຍກໍ 20 ເນາະ. ໂດຍ. ແມ່ນບໍ່? ຝາແຝດນີ້ສ່ຳກັນຕິ ອາຍຸນະ ສ່ຳກັນບໍ່ ຫຼືວ່າແນວນັ້ນ? ບໍ່ຮູ້. ມື້ນີ້ກໍມາຢອກມາແອ່ນທຸກຄົນເນາະ ມາໃຫ້ FC ທຸກຄົນໄດ້ຮັບຊົມຮັບຟັງ. ແມ່ນ. ຫຼັງຈາກທີ່ບ່າວບຸນຕາເຮັດເຮືອນນີ້ ກໍປະມານຈັກເດືອນແລ້ວເນາະ? ດົນແລ້ວບໍ່? ໄດ້ 2-3 ເດືອນເນາະ. ຄັນນອນກໍມີແຕ່ນອນສອງສາມຄົນ ເຈົ້າອີກ ສາວໄປ ແລ້ວກໍສາວຊິວ ສາວສາວອີກເດີ. ຂ້າງໃນມີແນວລັອກບໍ່? ບໍ່ມີ. ບໍ່ມີ. ໂອ້ ທຸກຄົນເອີຍ ເຄື່ອງກະເອົາໄວ້ຢູ່ນີ້ເລີຍ. ເຈົ້າບໍ່ຢ້ານເຂົາລັກອີກບໍ່? ອ້າຍແຫຼະເຫັນ ໂອ້ຍ ໜ້າສົງສານທຸກຄົນເອີຍ ຢ້ານເຂົາລັກອີກນະ ແບບເຮົາປະຢູ່ນີ້. ແມ່ນ. ປະຕູໃຫຍ່ກໍບໍ່ມີແນວລັອກ. ອໍ ຕອນນີ້ຂ້ອຍອອກນອກແລ້ວເດີຈານ ຂ້ອຍອອກນອກແລ້ວ ຕອນຈານແຊັດມາບໍ່ມີສັນຍານ. ຈັ່ງໃດກໍສູ້ເອົາ ເຮັດຈັ່ງໃດ. ຕອນນີ້ຂ້ອຍອອກນອກ ກໍເລີຍຂ້ອຍໄດ້ພໍທີມງານຢູ່ ເນາະ ຕ້ອງເພິ່ງຕົນເອງ. ທາງແກງອາລອງກໍເລີຍອອກໄປທາງບ້ານພູມັງມີ ຕອນນີ້ຢູ່ບ້ານພູມັງມີຢູ່ອາຈານ. ບໍ່ມີດິນ ສັນຍານບໍ່ຄ່ອຍມີທາງນັ້ນ ກໍເລີຍຄ່ອຍເປີດສັນຍານຮອດບ້ານພູມັງມີ ກໍເລີຍເຫັນອາຈານແຊັດມາ. ຢູ່ໄປທຸກຄົນ ເຮັດນຳປູນຳຫຍ້າເນາະ ໄປນຳເຂົາ. ປູ່ຍ່າເພິ່ນຍັງບໍ່? ຍັງເນາະ ຍັງບໍ່? ໄປຊ່ວຍໃຫ້ຢາແຍະໜຶ່ງ ແຍະເຮົາ. ຕອນນີ້ຄືຢູ່ນຳນ້າບ່າວບໍ່? ຢູ່ນຳບ່າວລາວ ລາບ່າວ. ເອົາ ຄລິບນີ້ກະຊິປິດໄວ້ສ່ຳນີ້ກ່ອນເດີ. ຄລິບໜ້າກະມາພົບມາພໍ້ກັນໃໝ່ທຸກຄົນ ແລ້ວກະຝາກໄປຕິດຕາມຊ່ອງບ່າວວົງ ແລ້ວກະຝາກຕິດຕາມນ້ອງໆ. ຖ້າວ່າມີຜູ້ໃຫຍ່ໃຈດີຢາກຊ່ວຍນ້ອງນີ້ ສາວນ້ອງຢາກໄດ້ຫຍັງ? ຢາກໄດ້ລົດ. ກັບເຂົ້າກິນ. ກັບເຂົ້າກິນ. ຢາກໄດ້ລົດກັບເຂົ້າກິນເນາະ. ບໍ່ມີເຂົ້າກິນເນາະ. ກໍຄືບໍ່ມີດິນຊິເຮັດໄຮ່. ໂດຍ. ຖ້າວ່າມີດິນເຮັດໄຮ່ນີ້ກໍພໍໄດ້ມີຢູ່ເນາະ ເຂົ້າເນາະ. ແຕ່ວ່າແຕ່ລະປີນີ້ຕ້ອງໄດ້ຍ້າຍຕະຫຼອດເນາະ ເຮັດໄຮ່ເນາະ. ໂດຍ. ບໍ່ຄືແບບວ່າເຮົາເຮັດນາ ແລ້ວກໍເຮັດຢູ່ບ່ອນດຽວນະນ້ອງເນາະ. ໂດຍ. ເດືອນໜຶ່ງນີ້ປະມານຈັກຊອບ ສາວນ້ອງກິນ? ບໍ່ຮູ້. ຮອດບໍ່ເປົາໜຶ່ງ ຫຼືວ່າບໍ່ ຫຼືວ່າເດືອນໜຶ່ງນີ້ເຄິ່ງເປົາ? ໃສ່ທຸກຄົນ ກວ່າເປົາ. ຮະ? ກວ່າສອງເປົາ? ກວ່າສອງເປົາ. ໂອ້ ກິນຫຼາຍແທ້. ເຂົ້າສານອາເຊີ ອາເຊີເບິ່ງ ຂະພໍກະເທີ. ຄືເຂົ້າສານນີ້ເດືອນໜຶ່ງກະເປົາໜຶ່ງ ຄັນເຂົ້າເປືອກນີ້ບໍ່ຮອດເນາະ ຕ້ອງສອງເປົາ. ໂອ້ ທຸກຄົນນະ ຄວາມຝັນຂອງສາວນ້ອງຄືຢາກໄດ້ເຂົ້າກິນເນາະ ຢາກໄດ້ລົດ ລົດກະລາຄາແພງບໍ່? 16 ກະໄດ້. 15 16 ລ້ານ. 15 ລ້ານ. ມືສອງ. ລົດມືສອງເນາະ. ມືໜຶ່ງກະບໍ່ຝັນເນາະ. ຝັນເອົາແຕ່ມືສອງກະໄດ້. ໂອ້ຍ ຂໍພຽງແຕ່ຜູ້ໃຫຍ່ໃຈດີເຫັນອົກເຫັນໃຈເນາະ. ຜູ້ໃຫຍ່ໃຈບຸນ ຄົນໃດຢາກສະໜັບສະໜູນ ຫຼືວ່າຢາກຊ່ວຍນ້ອງທຸກຄົນ ກໍຄືນ້ອງເປັນລູກກຳພ້າອີ່ຫຼີເນາະ. ແມ່ນ. ຢູ່ກັບອ້າຍສາມຄົນນີ້ແຫຼະ. ລູກກຳພ້າຫຼານກຳພ້ອຍນີ້ແຫຼະທຸກຄົນເອີຍ ເພາະວ່າພໍ່ແມ່ກໍໄປໝົດແລ້ວເນາະ. ປິດໄວ້ສ່ຳນີ້ກ່ອນທຸກຄົນ ຄລິບໜ້າກໍມາພົບກັນໃໝ່. ຄລິບນີ້ຂໍສະບາຍດີ ບາຍບາຍແດ່. ຄືນ້ອງເປັນລູກກຳພ້າອີ່ຫຼີເນາະ. ແມ່ນ. ຢູ່ກັບອ້າຍສາມຄົນນີ້ແຫຼະ. ລູກກຳພ້າຫຼານກຳພ້ອຍນີ້ແຫຼະທຸກຄົນເອີຍ ເພາະວ່າພໍ່ແມ່ກໍໄປໝົດແລ້ວເນາະ. ປິດໄວ້ສ່ຳນີ້.